ນສົ່ງສະການຂອງຄົນລາວ. ນີ້ກໍແມ່ນສະຖານທີ່ເຟເນໂລ ຈັດງານ. ຊາປະນະກິດສົບເນາະ. ນີ້ກໍແມ່ນປ່າຊ້າຂອງສະຫະລັດອາເມລິກາ. ຮະ? ໂອ້ຍ ຍັງເປັນຮ້ອຍປາຍ. ຊິພາຍ່າງເລາະເບິ່ງຕາມປ່າຊ້າຂອງຕ່າງປະເທດວ່າມັນເປັນແນວໃດ. ປ່າຊ້າ ບໍ່ແມ່ນໂບດເດ້ໂຕນີ້ ສະຖານທີ່. ນີ້ຄືບິວດິງ ເພິ່ນຈັດງານສົບ ເພາະວ່າຊາດຂອງເຂົາມາຈັດຢູ່ ບໍ່ຄືບ້ານເຮົາ ບ້ານເຮົາລະໄປຈັດວັດ ຕ້ອງມີປ່າຊ້າໂດຍສະເພາະ. ປ່າຊ້າເຂົາປູກຫຼາຍ. ທາງມຸມນັ້ນກໍແມ່ນປ່າຊ້າຂອງປະເທດຈີນ ເພາະວ່າມັນເປັນສະມາຄົມຂອງເຂົາ ເຂົາເອົາມາໄວ້ບ່ອນດຽວ. ແຕ່ວ່າສະມາຄົມຂອງລາວທາງດ້ານປ່າຊ້າຍັງບໍ່ມີ. ຕຶກໂຕນັ້ນເປັນບ່ອນໄວ້ກະດູກໂດຍສະເພາະ. ນີ້ຕ້ອງເພິ່ນບໍລິບັດຮັກສາຢ່າງດີ ເພາະວ່າທາງດ້ານຫຍ້າ ຄວາມສະອາດ. ປ່າຊ້ານີ້ສ້າງມາໄດ້ຫຼາຍປີ ຫຼາຍຮ້ອຍປີແລ້ວ ເປັນຕົ້ນທຳ. ແນວນີ້ແຫຼະ ການສົ່ງສະຕາງຕອນຢູ່ຕ່າງປະເທດ. ດຽວນີ້ກໍລູກຫຼານຄົນລາວ ແຕ່ວ່າເຂົາເວົ້າລາວບໍ່ໄດ້. Hello. Hello. Oh. ເອີ ສະບາຍດີ ສະບາຍດີ. ໂອ້ ໂອ້ ໄດ້ ໂອເຄ. ລຽນລາຍ ວາງພວງມາລາໜ້າສົບ. ກໍມີຮີດຄອງລາວ ແລະ ອາເມລິກາປະສົມກັນ. ຕາຍຊ້ຳ ຕົກຕາຍເລີຍ ຕົກຕາຍ. ນີ້ກໍແມ່ນພະອາຈານໃຫຍ່ ອຳນວຍ ເສນານຸລັກ. ໂພດອັນນີ້ ໂພດແບບລາຄາ ນີ້ກໍແມ່ນທ່ານມະຫາສຸພົນ. ອາຈານວ່າ ຄົນລາຄາຖືກໆ ມາຫາຖ່າຍຮູບເອົາ. ຫຼາຍຄົນລາຄາແພງ.